ໃນປະເທດເຮົາຍັງມີຫຼາຍໝູ່ບ້ານທີ່ເດັກນ້ອຍໄດ້ອອກໂຮງຮຽນ ຍ້ອນຜູ້ປົກຄອງບາງຄອບຄົວຍັງບໍ່ເຫັນຄວາມສຳຄັນຂອງການສຶກສາ ແລະ ບໍ່ສາມາດສະໜັບສະໜູນໃຫ້ລູກໄດ້ຮັບການສຶກສາເພື່ອຄວາມຝັນຂອງເຂົາເຈົ້າໄດ້. ແຕ່ຊຸມຊົນຮູ້ດີວ່າ ສິ່ງທີ່ປ່ຽນແປງອະນາຄົດຂອງທຸກຄົນກໍຄືການສຶກສາ. ມື້ນີ້ພວກເຮົາໄດ້ມາປະຊຸມເພື່ອປຶກສາຫາລືກ່ຽວກັບການອອກໂຮງຮຽນຂອງລູກຫຼານພາຍໃນບ້ານພວກເຮົາ. ດັ່ງນັ້ນ ພວກເຮົາມາເບິ່ງບັນຫາທີ່ເກີດຂຶ້ນ ແລະ ຊອກຫາວິທີແກ້ໄຂຊ່ວຍກັນ, ເພາະມັນບໍ່ພຽງແຕ່ເປັນການສູນເສຍອະນາຄົດຂອງເດັກເທົ່ານັ້ນ, ມັນຍັງເປັນການສູນເສຍຊັບພະຍາກອນມະນຸດທີ່ດີຂອງສັງຄົມ. ພໍ່ແມ່ປະຊາຊົນກໍເຊັ່ນດຽວກັນ, ພວກເຮົາຕ້ອງຮ່ວມແຮງຮ່ວມໃຈແກ້ໄຂບັນຫາດັ່ງກ່າວ ເພື່ອຮັບປະກັນວ່າເດັກນ້ອຍທຸກຄົນຕ້ອງມີໂອກາດທີ່ຈະໄດ້ຮຽນ ເພື່ອໃຫ້ມີທັກສະທີ່ດີໃນການດຳລົງຊີວິດ ແລະ ມີອະນາຄົດທີ່ດີກວ່ານີ້. ສະນັ້ນ, ບ້ານ ຫຼື ຊຸມຊົນຕັດສິນໃຈສະໜັບສະໜູນໃຫ້ເດັກນ້ອຍທຸກຄົນເຫັນຄວາມສຳຄັນຂອງການສຶກສາ ແລະ ທຸກໆຄອບຄົວແມ່ນມີບົດບາດໜ້າທີ່ຕ້ອງຊ່ວຍກັນເພື່ອໃຫ້ລູກຫຼານຂອງຕົນໄດ້ຮຽນ. ຈາກນັ້ນ, ຊຸມຊົນໃຫ້ການສະໜັບສະໜູນໂຮງຮຽນຢູ່ໃນບ້ານ, ພໍ່ແມ່ທຸກຄົນໄດ້ເບິ່ງແຍງດູແລ ແລະ ໃຫ້ການຊ່ວຍເຫຼືອລູກຫຼານຂອງຕົນ ເພື່ອຮັບປະກັນໃຫ້ລູກໄດ້ໄປໂຮງຮຽນ. ຄູໃຫ້ຄວາມຊ່ວຍເຫຼືອນັກຮຽນໂດຍການໄປພົບຜູ້ປົກຄອງ ເພື່ອໂອ້ລົມພໍ່ແມ່ໃຫ້ຊຸກຍູ້ ແລະ ສົ່ງເສີມການສຶກສາຂອງລູກ. ລວມທັງຜູ້ປົກຄອງຊາວບ້ານກໍໄດ້ປ່ຽນແນວຄວາມຄິດ, ໄດ້ໃຫ້ຄຳແນະນຳ ແລະ ແບ່ງປັນປະສົບການເລື່ອງລາວຂອງເຂົາເຈົ້າກ່ຽວກັບການສຶກສາປ່ຽນຊີວິດ. ນາງດາວ ແຕ່ກ່ອນລາວເຄີຍຢູ່ເຮືອນເພື່ອຊ່ວຍວຽກຄອບຄົວ, ແຕ່ດ້ວຍການສະໜັບສະໜູນ ແລະ ບອກສອນຈາກຊຸມຊົນ, ປັດຈຸບັນລາວໄດ້ເຂົ້າໂຮງຮຽນ ແລະ ກໍເລີ່ມມີຄວາມຝັນທີ່ຍິ່ງໃຫຍ່ຂຶ້ນ. ຂ້ອຍຢາກເປັນນັກສະຖາປະນິກເດ້. ທ້າວພອນ ທຳອິດລາວບໍ່ເຊື່ອໝັ້ນໃນການຮຽນ, ແຕ່ເມື່ອຊຸມຊົນໃຫ້ການຊຸກຍູ້ສົ່ງເສີມສະໜັບສະໜູນລາວ ແລະ ເຊື່ອໝັ້ນໃນຕົວຂອງລາວ, ລາວພ້ອມທີ່ຈະເຂົ້າຮຽນ. ນາງເປີ້ນ ຍ້ອນຄວາມພິການຂອງລາວ ເຮັດໃຫ້ລາວບໍ່ໄດ້ໄປໂຮງຮຽນ, ແຕ່ວ່າຄູໄດ້ໂອ້ລົມກັບຜູ້ປົກຄອງຂອງລາວ ເພື່ອໃຫ້ເຂົ້າໃຈວ່າເດັກນ້ອຍທຸກຄົນຄວນໄດ້ຮັບການສຶກສາ. ຈາກນັ້ນນາງເປີ້ນກໍໄດ້ເລີ່ມໄປໂຮງຮຽນ ແລະ ລາວຮັກໃນການຮຽນຫຼາຍ. ຫຼາຍປີຕໍ່ມາ ເຫັນໄດ້ຢ່າງຈະແຈ້ງວ່າທຸກສິ່ງທຸກຢ່າງມີການປ່ຽນແປງໃນທາງທີ່ດີຂຶ້ນ. ເດັກນ້ອຍໃນວັນນັ້ນ ຕອນນີ້ມີຄວາມຮູ້, ທັກສະ ແລະ ຄວາມໝັ້ນໃຈເພີ່ມຂຶ້ນ. ນາງດາວໄດ້ກາຍເປັນນັກສະຖາປະນິກ. ສ່ວນທ້າວພອນໄດ້ກາຍເປັນທ່ານໝໍ. ປັດຈຸບັນລາວໄດ້ປິ່ນປົວຄົນເຈັບຢູ່ໂຮງໝໍເມືອງ ແລະ ໄດ້ຊ່ວຍເຫຼືອຊາວບ້ານທີ່ເຈັບເປັນໃນຊຸມຊົນຂອງລາວ. ໃນມື້ນີ້ ນາງເປີ້ນມີຄວາມພາກພູມໃຈໃນຊີວິດ. ລາວໄດ້ກາຍເປັນຄູຄົນໜຶ່ງໃນໂຮງຮຽນຂອງໝູ່ບ້ານ ແລະ ລາວຍັງເປັນແຮງບັນດານໃຈໃຫ້ນັກຮຽນທຸກຄົນເຊື່ອໝັ້ນໃນການສຶກສາຂອງປະເທດເຮົາ. ຍ້ອນການສະໜັບສະໜູນຂອງຊຸມຊົນຈຶ່ງເຮັດໃຫ້ພໍ່ແມ່ຜູ້ປົກຄອງເຊື່ອໝັ້ນໃນການສຶກສາ. ພ້ອມກັນຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ, ໝູ່ບ້ານຈຶ່ງປະສົບຜົນສຳເລັດ. ເຫັນບໍ່ພວກຫຼານ, ການສຶກສາບໍ່ແມ່ນໜ້າທີ່ຂອງເດັກນ້ອຍ ແລະ ນັກຮຽນຝ່າຍດຽວ, ແຕ່ເປັນໜ້າທີ່ຂອງໝົດທຸກຄົນ. ຖ້າສະຖາບັນຄອບຄົວເຮົາມີຄວາມເຂັ້ມແຂງ, ບ້ານກໍຈະມີຄວາມເຂັ້ມແຂງ ແລະ ປະເທດຊາດເຮົາກໍຈະມີຄວາມເຂັ້ມແຂງຂຶ້ນ, ແມ່ນບໍ່? ພ້ອມໃຈກັນສະໜັບສະໜູນການສຶກສາ ເພື່ອສ້າງອະນາຄົດຂອງລູກຫຼານພວກເຮົານຳກັນ.